안녕하세요 ສະບາຍດີ. ພວກເຮົາແມ່ນນັກສຶກສາຈາກສະຖາບັນພາສາຕ່າງປະເທດໂລໂກດເນາະ ຈາກພາກພາສາເກົາຫຼີ ຫ້ອງ BKS 6.1. ພວກເຮົາໄດ້ພ້ອມກັນໄປເຮັດກິດຈະກຳຢູ່ທີ່ວັດໄຕນ້ອຍ ແລະ ກິດຈະກຳຫຼັກໆຂອງພວກເຮົາແມ່ນການໄປອະນາໄມໃນຂອບເຂດຂອງວັດ. ທາງວັດໄດ້ແນະນຳໃຫ້ພວກເຮົາໄປອະນາໄມສິມ ເຊິ່ງເປັນບ່ອນເພິ່ນເຮັດພິທີກວດນ້ຳຮັບພະໃໝ່. ພວກເຮົາໄດ້ປັດກວາດ ແລະ ຖູສິມໃຫ້ມີຄວາມສະອາດຮຽບຮ້ອຍຂຶ້ນ ເພາະວ່າໄປຕອນແລກໆແມ່ນຝຸ່ນຄ່ອນຂ້າງຫຼາຍໆ. ໂດຍ ແມ່ນ. ໂດຍ ຕໍ່ມາ ຫຼັງຈາກທີ່ພວກເຮົາອະນາໄມສິມແລ້ວ ພວກເຮົາກໍໄດ້ອະນາໄມຫ້ອງນ້ຳທີ່ເພິ່ນໄດ້ເປີດໃຊ້ພາຍໃນວັດເປັນຈຳນວນເກົ້າຫ້ອງ. ໂດຍ ໂອເຄ ອັນສຸດທ້າຍກ່ອນທີ່ວ່າເຮົາຈະກັບຈາກວັດເນາະ ເຮົາກໍໄດ້ມີການຖວາຍນ້ຳເປັນຈຳນວນ 10 ແພັກ ແລະ ຕິບເຂົ້ານ້ອຍເປັນຈຳນວນ 10 ໜ່ວຍໃຫ້ກັບທາງວັດ ໃຫ້ເພິ່ນໄດ້ໄປນຳໃຊ້ເນາະ. ໂດຍ ໂດຍສຸດທ້າຍນີ້ເນາະ ເຮົາກໍຂໍຂອບໃຈທາງສະຖາບັນພາສາຕ່າງປະເທດໂລໂກສເນາະ ທີ່ໄດ້ສ້າງໂຄງການຈິດອາສາຂຶ້ນມາ ເພື່ອໃຫ້ພວກເຮົາໄດ້ເຮັດກິດຈະກຳດີໆແບບນີ້ເນາະ ໃຫ້ກັບສັງຄົມ ແລະ ກຸ່ມພວກນ້ອງກໍຂໍຈົບຄລິບພຽງເທົ່ານີ້ເນາະ. ໂດຍ ຂໍຂອບໃຈ. 감사합니다. ເດັກຄົນນີ້ໄປມີໜ້າທີ່ໃນການຖູພື້ນ. ອັນນີ້ເຮົາມາທຳອະນາໄມຄັບ ອະນາໄມຫ້ອງນ້ຳ. ເສັດແລ້ວ ເສັດແລ້ວ ນີ້ແລ້ວຄ່ະ. ວ້າວ ສະອາດເລີຍ. ສາວ ເອົາໄປເບິ່ງຄົນຕໍ່ໄປ. ວ້າວ ຜູ້ສາວ ຫ້ອງນີ້ເຫຼືອງມາກ ແຕ່ສະອາດແລ້ວນະ ສະອາດແລ້ວ ສະອາດແລ້ວ. ສາທຸ ສາທຸ ອະນຸໂມທາມິ ອະນຸໂມທາມິ. ພາພົບແຕ່ຄວາມສຸກຄວາມຈະເລີນຕະຫຼອດໄປ ສາທຸ. ຫັນໜ້າກໍເບິ່ງ ຖ່າຍຮູບ. ຈາກທີ່ໄດ້ເຮັດບຸນໃຫ້ວັດ ໄດ້ຫຍັງແດ່? ຄືສົ້ງກັບເພື່ອນບໍ່ຈັກ ສົ້ງ. ນີ້ ອັນນີ້ເຮົາຊີມນະ ບໍ່ເຄີຍກິນ. ອຸ້ຍ ແບບນີ້ ເອີ ລົດນີ້ບໍ່ເຄີຍກິນ ແຕ່ວ່າລົດນີ້ເຄີຍ ລົດນີ້ແຊບ. ວ້າວ ເອົາໄປໄໝ? ສາຂາສາວົກຂະໜົມ. ອຸ້ຍ ກິນນົມ ນົມເຢັນ. ຕອນນີ້ພວກເຮົາພາກັນເຮັດພາລະກິດຈົບແລ້ວ. ເອີ ກໍຄືມີ ມີຫຍັງ ມີ ອະນາໄມ ເຊັດຖູສິມເນາະ ເຊັດຖູສິມ ແລ້ວກະໄດ້ໄປລ້າງຫ້ອງນ້ຳ ລ້າງຫ້ອງນ້ຳແລ້ວ ແລ້ວ ແລ້ວກະສຸດທ້າຍເນາະ ຂອງພາລະກິດກໍຄືເຮົາຈະໄດ້ມອບນ້ຳໃຫ້ທາງວັດເນາະ ກໍຄືເຄນ ເຂົາເອີ້ນເຄນເນາະ ເຄນນ້ຳໃຫ້ຄູບາເນາະ ແລ້ວກະເຮົາກໍຈະໄດ້ຈົບພິທີໄປເນາະ. ບາຍບາຍ. ຄົນອື່ນເດ? ບາຍບາຍ. ບາຍບາຍ. ບາຍບາຍ.